ມື້ນີ້ຂຶ້ນຢ້ຽມຢາມເມືອງພູເດີ້ມື້ນີ້ນະ. ນີ້ໄປກັບນ້ອງຊາຍເພິ່ນ ຊິຂຶ້ນໄປໃສ່ກັບ ກຽມເຄື່ອງຂອງ. ນີ້ພາລົດຫ້າງໆເຮົາໄປ ເຫັນວ່າຫ້າງໆນີ້ ໂອ້ໂທ້ ຂຶ້ນພູນີ້ ຊຸດໆໄປເລີຍນີ້. ຂຶ້ນໄປໃສ່ກັບຢູ່ພູມື້ນີ້ ຍາມມື້ເວັນນີ້ຊິແດດແດ່ຈັກໜ່ອຍ ຕອນແລງນີ້ ໂອ້ໂທ້ ໜາວ ເຢັນຄັກ. ຂີ່ລົດເຄິ່ງທາງນະທຸກຄົນ ຂຶ້ນພູລົງພູ. ພີ່ຊາຍເພິ່ນຂັບລົດ ໂອ້ ທາງຍາກເລີຍເນາະ. ເປັນເສັ້ນທາງທີ່ເຂົາເຮັດໄຟຟ້າກັງຫັນລົມ ບໍລິສັດເຂົາດຸດໃຫ້. ທີ່ຈິງມັນກໍບໍ່ໄກດອກ ແຕ່ເສັ້ນທາງບໍ່ດີ ຖ້າໄປກໍມີແຕ່ພູ ມີແຕ່ພູ ມີແຕ່ໂນນ. ມີຄວາຍລ້ຽງ ປ່ອຍເດ້ຄວາຍ ເປັນພະລານຫີນ ໂຄດຍາກ. ໂອ້ໂຫ ບ່ອນເຮັດໄຮ່ເຮັດອາຊີບຂອງເຂົາເຈົ້າ ເປັນອາຊີບແຕ່ດຶກດຳບັນ ເພິ່ນວ່າ ເພິ່ນປູກໄມ້ວິກນຳເດ້. ຊິເຂົ້າໄປເບິ່ງບ່ອນເຂົາດຸດໜອງປາທຸກຄົນເດ້ ເປັນຝາຍ ເບິ່ງນຳກັນ. ເພິ່ນມີປາລ້ຽງນຳເດ້ນີ້ ພຸ້ນ ເພິ່ນກໍລ້ຽງປານິນ. ດຸດນີ້ກໍບໍ່ໄດ້ຫຼາຍດອກ ງົວໂຕໜຶ່ງ. ເບິ່ງຄ່າວໆກ່ອນ ນັ້ນເຫັນບໍ່ປານະ ທີ່ຊີວິດຊາວບ້ານຂອງເຮົາ. ມາລຸຍທາງຂຶ້ນພູກັນຕໍ່ ທຳງານໜັກຂະໜາດ ທາງຂຶ້ນພູເນາະ. ໂອ້ ໂຫດຫຼາຍ ໂຫດຫຼາຍ. ເປົ້າໝາຍຊິໄປ ເຫັນບໍ່ທຸກຄົນ ເຫັນບໍ່ລະ ຊິຮອດໝ່ອງຕູບ ພໍແຮງ ຮອດເຮືອນຊານບ້ານຊ່ອງເພິ່ນຢູ່ ມີຕູບ ພຸ້ນ ເປັນຕູບເດ້ ສອງສາມຕູບ ຄືເປັນບ່ອນທີ່ເຂົາຂຶ້ນເຮັດໄຮ່ ແລ້ວກໍລ້ຽງງົວໄວ້ ຈະໄດ້ນອນພັກຜ່ອນຢູ່ນີ້. ລຸງເພິ່ນຢູ່ ແຕ່ເພິ່ນບໍ່ຢູ່ ພຸ້ນ ເພິ່ນຢູ່ເຮືອນ. ມາທຸກຄົນ ເບິ່ງບັນຍາກາດຮອບໆກ່ອນ. ປ້າ ຫາກະຮ້ອນທຸກຄົນເອີຍ ໂທ້ ບໍ່ຢາກໃຫ້ເວົ້າເລີຍ ບັນທຸກໜັກອີ່ຫຼີລົດເຮົານະ. ນີ້ ເຮົາມາເບິ່ງລຸງເພິ່ນເຮັດຫຍັງຢູ່ເຮືອນ ທັກທາຍສະບາຍດີເພິ່ນ ຢູ່ດີມີແຮງ. ປ້າ ພຸ້ນ ເພິ່ນສານຫວດທຸກຄົນເອີຍ ພຸ້ນ ເພິ່ນຢູ່ຄົນດຽວໃນຕູບ ນີ້ສີມືເພິ່ນສານຫວດ ນີ້ເປັນບ່ອນດັງໄຟ ໂອ້ ເຫັນບໍ່ ງາມອີ່ຫຼີເພິ່ນເຮັດນີ້. ໂອ້ ສານຫວດ ຂອງແທ້ອັນນີ້ ນີ້ເຮືອນໃຫຍ່ ປະໂທ້ ໂອ້ ຄັກອີ່ຫຼີທຸກຄົນ. ໂອ້ ມາຢາມເພິ່ນ ມາຮອດ ຊິໄປໃສ່ກັບນີ້ ນີ້ເອົາຂອງຝາກຂອງຕ້ອນໃຫ້ເພິ່ນ ນົມຂວດໜຶ່ງ ວ້າ ທຸກຄົນເອີຍ ນ້ຳກໍທຳມະຊາດ ກະກຽມເຄື່ອງຂອງຄົບ ນີ້ທຸກຄົນເອີຍ ໂອ້ ນີ້ ມາຮອດມາເຖິງ ລູກຫຼານກໍຊິໄດ້ມາຫາ ປີລະເທື່ອ ນົມ ໂອ້ໂຫ ອາກາດໜາວກໍໜາວຊ່ວງນີ້ເດ້. ສຳລັບຄລິບນີ້ຈົບກ່ອນ.